ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມານຳສະເໜີຫົວຂໍ້ທີ່ວ່າ ຢຸດສ້າງຄລິບລົງສື່ສັງຄົມອອນລາຍ ໂດຍບໍ່ຄິດອາດຕິດຄຸກໄດ້ເນາະ. ໂຕນີ້ຖືວ່າສ້າງມາເພື່ອເຕືອນສະຕິໃຫ້ແກ່ບັນດາທ່ານທີ່ມັກລົງຄລິບ ຫຼືວ່າໂພສຮູບພາບຂໍ້ຄວາມຕ່າງໆລົງໃນສື່ສັງຄົມອອນລາຍເນາະ ໂດຍບໍ່ໄດ້ຄົ້ນຄິດຕຶກຕອງບັນຫາຢ່າງລະອຽດຮອບຄອບກ່ອນຈະເອົາລົງໃນສື່ສັງຄົມອອນລາຍເນາະ. ເຊິ່ງກ່ອນຈະໄປຮັບຊົມລາຍລະອຽດນຳກັນນັ້ນ ກໍຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນເພື່ອເປັນກຳລັງໃຈ ແລະ ບໍ່ໃຫ້ທ່ານພາດຄລິບດີໆຈາກຊ່ອງຂອງເຮົາເນາະ. ບັນດາທ່ານປັດຈຸບັນນີ້ເຫັນວ່າບັນດາເວັບໄຊຕ່າງໆ ເປັນຕົ້ນແມ່ນທັງຢູທູບ, ເຟສບຸກ, ຕິກຕັອກ ແລະ ເວັບອື່ນໆ ເປີດການສ້າງລາຍໄດ້ຈາກການໂພສວິດີໂອ, ໂພສຮູບພາບ, ຂຽນຂໍ້ຄວາມຕ່າງໆລົງໃນສື່ສັງຄົມອອນລາຍ ເພື່ອສ້າງລາຍໄດ້ ແລະ ສ້າງຄວາມບັນເທີງຕ່າງໆເນາະ. ສະນັ້ນເຫັນໄດ້ວ່າຍັງມີບາງທ່ານເນາະ ບໍ່ທັນມີສະຕິ, ບໍ່ທັນຄຳນຶງເຖິງຜົນກະທົບຕໍ່ຜູ້ອື່ນ ແລະ ຜົນສະທ້ອນທາງດ້ານກົດໝາຍຕາມມາ. ສະນັ້ນເມື່ອເວົ້າເຖິງການສ້າງຄລິບຕ່າງໆລົງໃນສື່ສັງຄົມອອນລາຍນັ້ນ, ພວກເຮົາຕ້ອງລົງພາຍໃນຂອບເຂດຂອງກົດໝາຍທີ່ກຳນົດໄວ້. ເພາະກົດໝາຍເປັນລະບົບຂໍ້ກຳນົດຂອງລັດທີ່ກຳນົດຂຶ້ນມາເພື່ອດັບປັບສາຍພົວພັນສັງຄົມທີ່ບໍ່ຖືກຕ້ອງສອດຄ່ອງກັບແນວທາງນະໂຍບາຍ ແລະ ກົດໝາຍນະ. ສະນັ້ນ ໃນການລົງຄລິບວິດີໂອ ຫຼື ໂພສຮູບພາບຕ່າງໆນັ້ນ ຕ້ອງຢູ່ພາຍໃຕ້ກົດໝາຍ ແລະ ບົນພື້ນຖານຄວາມເປັນຈິງ, ບໍ່ໃຫ້ມີການກະທົບ ແລະ ສ້າງຄວາມເສຍຫາຍໃຫ້ແກ່ບຸກຄົນອື່ນ ແລະ ອົງການຈັດຕັ້ງລັດ. ດັ່ງນັ້ນ ໃນມື້ນີ້ຂ້າພະເຈົ້າຈະມານຳເອົາບາງມາດຕາຂອງກົດໝາຍທີ່ກ່ຽວຂ້ອງກັບສື່ສັງຄົມອອນລາຍ ມາເຜີຍແຜ່ໃຫ້ບັນດາທ່ານໄດ້ຮັບຮູ້ນຳກັນ ເພື່ອເປັນຂໍ້ຄິດ ແລະ ຄະຕິເຕືອນໃຈໃຫ້ແກ່ບັນດາທ່ານ. ສະນັ້ນຂໍເຊີນບັນດາທ່ານມາຮັບຊົມລາຍລະອຽດນຳກັນເລີຍເນາະ. ເຊິ່ງໃນນີ້ຈະມາລົງເລິກໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງລະບົບຄອມພິວເຕີເນາະ ສະບັບເລກທີ 61/ສພສ ລົງວັນທີ 15 ກໍລະກົດ 2015 ນະ. ໃນນີ້ໃນມາດຕາ 2 ໄດ້ກຳນົດກ່ຽວກັບການຕ້ານ ແລະ ສະກັດກັ້ນອາຊະຍາກຳທາງລະບົບຄອມພິວເຕີເນາະ. ອາຊະຍາກຳລະບົບຄອມພິວເຕີແມ່ນການກະທຳຜິດທາງລະບົບຄອມພິວເຕີທີ່ສ້າງຄວາມເສຍຫາຍໃຫ້ແກ່ລັດ, ບຸກຄົນ, ນິຕິບຸກຄົນ, ການຈັດຕັ້ງ ແລະ ສັງຄົມ ຕາມພຶດຕິກຳທີ່ໄດ້ກຳນົດໄວ້ໃນມາດຕາ 8 ຂອງກົດໝາຍສະບັບນີ້. ການຕ້ານ ແລະ ສະກັດກັ້ນອາຊະຍາກຳທາງລະບົບຄອມພິວເຕີ ແມ່ນການເຄື່ອນໄຫວ, ຈຳກັດ, ກຳຈັດ, ປາບປາມຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ທີ່ມີສິດ ແລະ ໜ້າທີ່ໂດຍກົງໃນການຊອກຮູ້ ແລະ ປະຕິບັດວຽກງານຕ້ານ ແລະ ສະກັດກັ້ນອາຊະຍາກຳລະບົບຄອມພິວເຕີ ຕາມທີ່ໄດ້ກຳນົດໄວ້ໃນມາດຕາ 19 ແລະ 24 ຂອງກົດໝາຍສະບັບນີ້ເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 2 ຂອງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງລະບົບຄອມພິວເຕີເນາະ. ແລະ ຕໍ່ມາ ມາດຕາ 8 ໄດ້ກຳນົດກ່ຽວກັບພຶດຕິກຳທີ່ເປັນອາຊະຍາກຳທາງລະບົບຄອມພິວເຕີເນາະ. ພຶດຕິກຳທີ່ເປັນອາຊະຍາກຳທາງລະບົບຄອມພິວເຕີມີດັ່ງນີ້: ໜຶ່ງ ການເປີດເຜີຍມາດຕະການປ້ອງກັນເຂົ້າເຖິງລະບົບຄອມພິວເຕີ. ສອງ ການເຂົ້າເຖິງລະບົບຄອມພິວເຕີໂດຍບໍ່ໄດ້ຮັບອະນຸຍາດ. ສາມ ການຕັດຕໍ່ເນື້ອໃນຮູບພາບ, ເຄື່ອນໄຫວ, ສຽງ ແລະ ວິດີໂອ ໂດຍບໍ່ໄດ້ຮັບອະນຸຍາດ. ສີ່ ການລັກເອົາຂໍ້ມູນໃນລະບົບຄອມພິວເຕີໂດຍບໍ່ໄດ້ຮັບອະນຸຍາດເນາະ. ຫ້າ ການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ. ຫົກ ການເຜີຍແຜ່ສິ່ງລາມົກຜ່ານລະບົບຄອມພິວເຕີ. ເຈັດ ການລົບກວນລະບົບຄອມພິວເຕີ. ແປດ ການປອມແປງຂໍ້ມູນຄອມພິວເຕີ. ເກົ້າ ການທຳລາຍຂໍ້ມູນຄອມພິວເຕີ. 10 ການດຳເນີນກິດຈະການກ່ຽວກັບເຄື່ອງມືອາຊະຍາກຳທາງລະບົບຄອມພິວເຕີເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 8 ນະ ທີ່ໄດ້ກຳນົດກ່ຽວກັບພຶດຕິກຳທີ່ເປັນອາຊະຍາກຳທາງລະບົບຄອມພິວເຕີເນາະ. ແລະ ຕໍ່ມາໃນມາດຕາທີ 11 ການຕັດຕໍ່ເນື້ອໃນຮູບພາບ, ເຄື່ອນໄຫວ, ສຽງ ແລະ ວິດີໂອ ໂດຍບໍ່ໄດ້ຮັບອະນຸຍາດເນາະ. ການຕັດຕໍ່ເນື້ອໃນຮູບພາບ, ເຄື່ອນໄຫວ, ສຽງ ແລະ ວິດີໂອ ໂດຍບໍ່ໄດ້ຮັບອະນຸຍາດ ແມ່ນການສ້າງຂຶ້ນໃໝ່, ການເພີ່ມເຕີມ ຫຼື ການດັດແປງຈາກຕົ້ນສະບັບ ດ້ວຍວິທີການທາງເອເລັກໂຕຣນິກ ຫຼື ວິທີການອື່ນ ເພື່ອເຜີຍແຜ່ຜ່ານລະບົບຄອມພິວເຕີ ເຊິ່ງສ້າງຄວາມເສຍຫາຍໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ກ່ຽວຂ້ອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 11 ແລະ ຕໍ່ມາມາດຕາ 13 ນະ ການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ. ການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍສະແດງອອກດ້ວຍການກະທຳດັ່ງນີ້: ໜຶ່ງ ການນຳເອົາຂໍ້ມູນຄອມພິວເຕີທີ່ມີລັກສະນະໃສ່ຮ້າຍປ້າຍສີ, ໝິ່ນປະໝາດ, ໃຊ້ຄຳສັບບໍ່ສຸພາບ, ເຂົ້າສູ່ລະບົບຄອມພິວເຕີ. ສອງ ການນຳເອົາຂໍ້ມູນທີ່ມີລັກສະນະໃຊ້ຄວາມຮຸນແຮງ, ຂໍ້ມູນເທັດ, ຂໍ້ມູນຫຼອກລວງ, ຂໍ້ມູນທີ່ບໍ່ມີຄວາມຈິງ ເຂົ້າສູ່ລະບົບຄອມພິວເຕີ. ສາມ ການນຳເອົາຂໍ້ມູນຄອມພິວເຕີທີ່ເປັນການທຳລາຍຄວາມໝັ້ນຄົງຂອງຊາດ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ. ສີ່ ການນຳເອົາຂໍ້ມູນຄອມພິວເຕີທີ່ມີລັກສະນະຊວນເຊື່ອ, ຍຸຍົງ ແລະ ສົ່ງເສີມປະຊາຊົນຕໍ່ຕ້ານລັດຖະບານ ເພື່ອແບ່ງແຍກຄວາມສາມັກຄີ. ຫ້າ ການໂຄສະນາຄ້າຂາຍຢາເສບຕິດ, ອາວຸດເສິກ, ອາວຸດເຄມີ, ຄ້າມະນຸດ, ຄ້າປະເວນີ, ຄ້າໂສເພນີ ແລະ ສິ່ງຜິດກົດໝາຍອື່ນໆ. ຫົກ ການເຜີຍແຜ່ ຫຼື ສົ່ງຕໍ່ຂໍ້ມູນຄອມພິວເຕີ ຕາມທີ່ໄດ້ກຳນົດໄວ້ໃນມາດຕາ 11 ແລະ 14 ຂອງກົດໝາຍສະບັບນີ້, ລວມທັງຂໍ້ 1 2 3 4 ແລະ ຂໍ້ 5 ຂອງມາດຕານີ້ເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 13 ເນາະ. ແລະ ຕໍ່ມາໃນມາດຕາ 61 ເນາະ ມາດຕະການທາງແພ່ງເນາະ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ລະເມີດກົດໝາຍສະບັບນີ້ ເຊິ່ງໄດ້ກໍ່ຄວາມເສຍຫາຍໃຫ້ແກ່ຜູ້ອື່ນ ຕ້ອງໄດ້ໃຊ້ແທນຄວາມເສຍຫາຍທີ່ຕົນໄດ້ກໍ່ຂຶ້ນ. ໂຕນີ້ຖືວ່າເປັນມາດຕະການທາງແພ່ງ. ແລະ ຕໍ່ມາມາດຕາ 62 ມາດຕະການທາງອາຍາເນາະ, ບຸກຄົນທີ່ໄດ້ກະທຳຜິດໃນສະຖານຕໍ່ລົງໄປນີ້ ຈະຖືກລົງໂທດດັ່ງນີ້ເນາະ. ໜຶ່ງ ການເຜີຍແຜ່ມາດຕະການປ້ອງກັນການເຂົ້າເຖິງລະບົບຄອມພິວເຕີ ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ເດືອນຫາ 1 ປີ ແລະ ຈະຖືກປັບໃໝແຕ່ 1 ລ້ານກີບຫາ 4 ລ້ານກີບ. ສອງ ການເຂົ້າເຖິງລະບົບຄອມພິວເຕີໂດຍບໍ່ໄດ້ຮັບອະນຸຍາດ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 1 ປີ ແລະ ຈະຖືກປັບໃໝແຕ່ 2 ລ້ານກີບຫາ 5 ລ້ານກີບ. ສາມ ການຕັດຕໍ່ເນື້ອໃນຮູບພາບເຄື່ອງໄຫວ, ສຽງ ແລະ ວິດີໂອໂດຍບໍ່ໄດ້ຮັບອະນຸຍາດ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 2 ປີ ແລະ ຈະຖືກປັບໃໝແຕ່ 3 ລ້ານກີບຫາ 10 ລ້ານກີບ. ສີ່ ການລັກເອົາຂໍ້ມູນໃນລະບົບຄອມພິວເຕີໂດຍບໍ່ໄດ້ຮັບອະນຸຍາດ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 3 ປີ ແລະ ຈະຖືກປັບໃໝແຕ່ 4 ລ້ານກີບຫາ 20 ລ້ານກີບ. ຫ້າ ການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 3 ປີ ແລະ ຈະຖືກປັບໃໝແຕ່ 4 ລ້ານກີບຫາ 20 ລ້ານກີບເນາະ. ຕໍ່ມາຂໍ້ທີ 6 ເນາະ, ການເຜີຍແຜ່ສິ່ງລາມົກຜ່ານລະບົບຄອມພິວເຕີ ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 30 ລ້ານກີບ. ເຈັດ ການລົບກວນລະບົບຄອມພິວເຕີ ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 30 ລ້ານກີບ. ແປດ ການປອມແປງຂໍ້ມູນຄອມພິວເຕີ ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 30 ລ້ານກີບ. ເກົ້າ ການທຳລາຍຂໍ້ມູນຄອມພິວເຕີ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ. 10 ການດຳເນີນກິດຈະການກ່ຽວກັບເຄື່ອງມືອາຊະຍາກຳທາງລະບົບຄອມພິວເຕີ ຈະຖືກຕັດອິດສະຫຼະພາບແຕ່ 3 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ. ໂຕນີ້ຖືວ່າເປັນການເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງລະບົບຄອມພິວເຕີເນາະ ໃຫ້ບັນດາທ່ານໄດ້ຮັບຮູ້ ແລະ ເປັນຄະຕິເຕືອນໃຈໃຫ້ແກ່ບັນດາທ່ານນະ. ແລະ ຕໍ່ມາໃນປະມວນກົດໝາຍອາຍາ ສະບັບເລກທີ 26 ທັບ ສພຊ ລົງວັນທີ 17 ພຶດສະພາ 2017 ນະ ໃນມາດຕາ 117 ທີ່ໄດ້ກຳນົດກ່ຽວກັບການໂຄສະນາຕ້ານ ສປປ ລາວນະ. ບຸກຄົນໃດຫາກໄດ້ໂຄສະນາໃສ່ຮ້າຍປ້າຍສີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບິດເບືອນແນວທາງຂອງພັກ ແລະ ນະໂຍບາຍຂອງລັດ, ປ່າວຂ່າວອະກຸສົນ, ເຮັດໃຫ້ມີຄວາມວຸ່ນວາຍດ້ວຍການເວົ້າ, ການຂຽນ, ການພິມ, ໜັງສືພິມ, ຮູບເງົາ, ວິດີໂອ, ຮູບພາບ, ເອກະສານ, ສື່ທາງເອເລັກໂຕຣນິກ ຫຼື ດ້ວຍຮູບການອື່ນ ທີ່ມີເນື້ອໃນຕ້ານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເຮັດໃຫ້ອຳນາດແຫ່ງລັດອ່ອນເພຍ, ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 20 ລ້ານກີບນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 117 ນະ ຂອງປະມວນກົດໝາຍອາຍານະ. ແລະ ຕໍ່ມາມາດຕາ 168 ນະ ຂອງປະມວນກົດໝາຍອາຍາ ທີ່ໄດ້ກຳນົດກ່ຽວກັບການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ. ບຸກຄົນໃດຫາກໄດ້ສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 3 ປີ ແລະ ຈະຖືກປັບໃໝແຕ່ 4 ລ້ານກີບຫາ 20 ລ້ານກີບນະ. ແລະ ໂຕນີ້ຖືວ່າເປັນບາງມາດຕາຂອງປະມວນກົດໝາຍອາຍາທີ່ກ່ຽວກັບສື່ສັງຄົມອອນລາຍນະ. ແລະ ຕໍ່ມາຈະມາເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍວຽກງານປ້ອງກັນຄວາມສະຫງົບແຫ່ງຊາດ ສະບັບເລກທີ 40 ທັບ ສພຊ ລົງວັນທີ 19 ທັນວາ 2013. ໃນນີ້ໃນມາດຕາ 2 ໄດ້ກຳນົດກ່ຽວກັບວຽກງານປ້ອງກັນຄວາມສະຫງົບແຫ່ງຊາດ. ຄວາມສະຫງົບແຫ່ງຊາດມີຄວາມມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ປອດໄພ, ຍຸຕິທຳ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເຂັ້ມແຂງ. ວຽກງານປ້ອງກັນຄວາມສະຫງົບແຫ່ງຊາດແມ່ນການຈັດຕັ້ງເຄື່ອນໄຫວ, ຊີ້ນຳ, ບັນຊາ, ຄຸ້ມຄອງ, ກວດກາ ແລະ ນຳໃຊ້ຍຸດທະສາດ, ຍຸດທະວິທີ, ສິລະປະຍຸກຂອງກຳລັງປະກອບອາວຸດປະຊາຊົນ ເຂົ້າໃນການສະກັດກັ້ນ, ຕອບຕ້ານທຸກກົນອຸບາຍຂອງບຸກຄົນ ແລະ ກຸ່ມຄົນບໍ່ດີ. ໂຕນີ້ຖືວ່າສ່ວນຫຼາຍມັນຈະເປັນໜ້າວຽກຂອງ ປກສ, ປກສ ເນາະ. ແລະ ຕໍ່ມາໃນມາດຕາ 5 ຫຼັກການເຄື່ອນໄຫວຂອງວຽກງານປ້ອງກັນຄວາມສະຫງົບແຫ່ງຊາດ. ການເຄື່ອນໄຫວວຽກງານປ້ອງກັນຄວາມສະຫງົບແຫ່ງຊາດ ໃຫ້ປະຕິບັດຕາມຫຼັກການພື້ນຖານດັ່ງນີ້. ໜຶ່ງ, ຢູ່ພາຍໃຕ້ການຊີ້ນຳນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ສອງ, ເຄົາລົບປະຕິບັດລັດຖະທຳມະນູນ, ລະບຽບກົດໝາຍ, ຮັກສາມູນເຊື້ອວັດທະນະທຳອັນດີງາມຂອງຊາດ ແລະ ນຳໃຊ້ຄວາມກ້າວໜ້າຂອງຍຸກສະໄໝ. ສາມ, ກຳແໜ້ນທັກສະນະການປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ແລະ ການປຸກລະດົມກຳລັງແຮງສັງລວມຂອງທົ່ວປວງຊົນລາວເຂົ້າຮ່ວມໃນວຽກງານປ້ອງກັນຄວາມສະຫງົບແຫ່ງຊາດ. ສີ່, ຮັບປະກັນການສົມທົບແໜ້ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກັບການສ້າງສາພັດທະນາເສດຖະກິດ, ວັດທະນະທຳ, ສັງຄົມ, ການຕ່າງປະເທດ. ຫ້າ, ສະກັດກັ້ນ ແລະ ຕ້ານການກໍ່ອາຊະຍາກຳບຸກຄົນ ແລະ ກຸ່ມຄົນບໍ່ດີທັງພາຍໃນ ແລະ ຕ່າງປະເທດທີ່ເຄື່ອນໄຫວລະເມີດລະບຽບກົດໝາຍຢ່າງທາງການ. ຫົກ, ຮັບປະກັນຄວາມລັບໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 5. ຕໍ່ມາໃນມາດຕາ 15 ການກະທຳຜິດຕໍ່ຄວາມສະຫງົບທາງດ້ານເສດຖະກິດ ແລະ ສັງຄົມ. ການກະທຳຜິດຕໍ່ຄວາມສະຫງົບທາງດ້ານເສດຖະກິດ ແລະ ສັງຄົມ ຊຶ່ງໄດ້ກຳນົດໄວ້ໃນກົດໝາຍອາຍາມີດັ່ງນີ້. ໜຶ່ງ, ການກະທຳຜິດຕໍ່ເສດຖະກິດ, ການທຳລາຍປ່າໄມ້. ສອງ, ການຟອກເງິນ, ການປອມແປງເງິນ ຫຼື ການໃຊ້ເງິນປອມ, ການປອມແປງເຊັກ, ການໃຊ້ເຊັກ ຫຼື ພັນທະບັດອື່ນທຸກຮູບການ ໂດຍບໍ່ຖືກຕ້ອງຕາມກົດໝາຍ. ສາມ, ການລະເມີດລະບຽບການກ່ຽວກັບລະບົບພາສີອາກອນຂອງລັດ. ສີ່, ການກະທຳຜິດຕໍ່ກຳມະສິດຂອງລັດ ຫຼື ລວມໝູ່. ຫ້າ, ການກະທຳຜິດຕໍ່ລະບຽບການບໍລິຫານ ແລະ ການຍຸຕິທຳ. ຫົກ, ການກະທຳຜິດຕໍ່ສິດ ແລະ ເສລີພາບຂອງພົນລະເມືອງ. ເຈັດ, ການກະທຳຜິດຕໍ່ກຳມະສິດສ່ວນຕົວຂອງພົນລະເມືອງ. ແປດ, ການກະທຳຜິດຕໍ່ສາຍພົວພັນຜົວເມຍ, ຄອບຄົວ ແລະ ຮີດຄອງປະເພນີ. ເກົ້າ, ການກະທຳຜິດຕໍ່ຊີວິດ, ສຸຂະພາບ ແລະ ກຽດສັກສີຂອງບຸກຄົນ. 10, ການລັກ, ການປຸ້ນ, ຈີ້, ການຊິງຊັບ, ການເປັນແພກເຖື່ອນ, ການຫຼິ້ນການພະນັນທີ່ຕ້ອງຫ້າມ ແລະ ການເປັນນັກເລງອັນທະພານເນາະ. 11, ການລະເມີດກົດຈະລາຈອນພາໃຫ້ເກີດອຸບັດຕິເຫດ, ການກະທຳຜິດຕໍ່ຄວາມປອດໄພຂອງການຈະລາຈອນ ແລະ ການຫຼົບໜີຈາກອຸບັດຕິເຫດ. 12, ການກໍ່ອາຊະຍາກຳທາງດ້ານຄອມພິວເຕີ ແລະ ການໃຊ້ສື່ອີເລັກໂຕຣນິກ ໃສ່ຮ້າຍປ້າຍສີໂຈມຕີຜູ້ອື່ນ, ເຮັດໃຫ້ເສຍກຽດສັກສີ. 13, ການທຳອະນາຈານ, ການເຜີຍແຜ່ສິ່ງລາມົກ ແລະ ສິ່ງທີ່ຂັດກັບວັດທະນະທຳຂອງຊາດ. 14, ການຜະລິດ, ຂົນສົ່ງ, ເຄື່ອນຍ້າຍ, ຄ້າຂາຍ, ເສບ ແລະ ມີຢາເສບຕິດໄວ້ໃນຄອບຄອງ. 15, ການຄ້າມະນຸດ, ການເປັນໂສເພນີ, ການຄ້າໂສເພນີ, ການຂົ່ມຂືນທຳຊຳເລົາ, ການບັງຄັບໃຫ້ເປັນໂສເພນີ. 16, ການລັກພາຕົວ, ການຈັບຕົວເປັນຕົວປະກັນ, ການບັງຄັບ. 17, ການກະທຳຜິດອື່ນທີ່ແຕະຕ້ອງເຖິງຄວາມສະຫງົບທາງດ້ານເສດຖະກິດ ແລະ ສັງຄົມ ຕາມທີ່ໄດ້ກຳນົດໄວ້ໃນກົດໝາຍຂອງ ສປປ ລາວ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາທີ 15 ນະ. ບັນດາທ່ານ, ທີ່ຜ່ານມານີ້ແມ່ນຜົນສະທ້ອນທາງດ້ານກົດໝາຍຕໍ່ກັບການສ້າງສື່ສັງຄົມອອນລາຍ ທີ່ພວກເຮົາຄວນມີສະຕິລະວັງຕົວເພື່ອປ້ອງກັນບໍ່ໃຫ້ມີບັນຫາຕາມມາ. ກົງກັນຂ້າມ, ຖ້າພວກເຮົາຢາກຈະລົງຄລິບ ຫຼື ໂພສຮູບພາບລົງສື່ສັງຄົມອອນລາຍ, ຈະດຳເນີນແນວໃດຈຶ່ງຈະຖືກຕ້ອງຕາມກົດໝາຍ? ໂຕນີ້ຖືວ່າເປັນຄຳຖາມທີ່ຂ້ອງຄາໃຈບັນດາທ່ານນະ. ສະນັ້ນຕໍ່ໄປນີ້ ຂ້າພະເຈົ້າຈະມາເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍສື່ມວນຊົນ ເພື່ອໃຫ້ພວກເຮົາໄດ້ຮັບຮູ້ ແລະ ເຂົ້າໃຈ ແລະ ສາມາດຮູ້ຫຼັກການການເຄື່ອນໄຫວລົງຄລິບ ຫຼື ໂພສຮູບພາບອື່ນໆ ຢ່າງຖືກຕ້ອງຕາມກົດໝາຍ, ເຊິ່ງມີລາຍລະອຽດດັ່ງລຸ່ມນີ້ນະ. ເຊິ່ງໃນນີ້ ກົດໝາຍວ່າດ້ວຍສື່ມວນຊົນ ສະບັບເລກທີ 01/ສພຊ ລົງວັນທີ 4 ພະຈິກ 2016 ເນາະ, ໃນມາດຕາ 2 ໄດ້ກຳນົດກ່ຽວກັບສື່ມວນຊົນເນາະ. ສື່ມວນຊົນແມ່ນເວທີຖະແຫຼງຂ່າວທີ່ປະກອບດ້ວຍສື່ສິ່ງພິມ, ສື່ເອເລັກໂຕຣນິກ ແລະ ຜະລິດຕະພັນສື່ມວນຊົນ, ມີພາລະບົດບາດເປັນກະບອກສຽງຂອງອົງການຈັດຕັ້ງພັກ, ລັດ ແລະ ສັງຄົມ ໃນການໂຄສະນາ, ສຶກສາອົບຮົມແນວທາງຂອງພັກ, ກົດໝາຍ ແລະ ລະບຽບການຂອງລັດ, ປຸກລະດົມນ້ຳໃຈຮັກຊາດ, ເຜີຍແຜ່ຂໍ້ມູນຂ່າວສານທາງດ້ານການເມືອງ, ເສດຖະກິດສັງຄົມ, ວິທະຍາສາດ, ເຕັກໂນໂລຊີ, ສາລະຄວາມຮູ້, ສາລະບັນເທີງ ໃຫ້ແກ່ສັງຄົມ, ປະກອບສ່ວນຕ້ານປາກົດການຫຍໍ້ທໍ້ໃນສັງຄົມ ແລະ ຖ້ອຍທຳນອງທີ່ບິດເບືອນຄວາມຈິງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 2 ຂອງກົດໝາຍວ່າດ້ວຍສື່ມວນຊົນນະ. ແລະ ຕໍ່ມາໃນມາດຕາ 9 ສິດເສລີພາບຂອງພົນລະເມືອງລາວດ້ານສື່ມວນຊົນ. ພົນລະເມືອງລາວມີສິດເສລີພາບດ້ານສື່ມວນຊົນ ໂດຍສະແດງອອກດ້ວຍການປະກອບຄຳເຫັນ, ໃຫ້ທັດສະນະ ແລະ ສາມາດເຂົ້າເຖິງຂໍ້ມູນຂ່າວສານທັງພາຍໃນ ແລະ ຕ່າງປະເທດ ກ່ຽວກັບສະພາບການ, ສາລະຄວາມຮູ້, ສາລະບັນເທີງ ແລະ ບັນຫາອື່ນທີ່ບໍ່ຂັດກັບກົດໝາຍ ແລະ ລະບຽບການ, ເຊິ່ງເປັນປະໂຫຍດໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 9 ແລະ ຕໍ່ມາໃນມາດຕາທີ 11 ສິດເສລີພາບຂອງພົນລະເມືອງລາວກ່ຽວກັບຂໍ້ມູນຂ່າວສານ. ພົນລະເມືອງລາວມີສິດເສລີພາບກ່ຽວກັບຂໍ້ມູນຂ່າວສານຜ່ານສື່ມວນຊົນ ດັ່ງນີ້: ໜຶ່ງ, ເຂົ້າເຖິງ ແລະ ໄດ້ຮັບຂໍ້ມູນຂ່າວສານກ່ຽວກັບສະພາບການພາຍໃນ ແລະ ຕ່າງປະເທດ, ສາລະຄວາມຮູ້, ສາລະບັນເທີງ ແລະ ອື່ນໆ. ສອງ, ສະໜອງຂໍ້ມູນຂ່າວສານໃຫ້ສື່ມວນຊົນຢ່າງຖືກຕ້ອງ, ຊັດເຈນ, ທາງການ ແລະ ຮັບຜິດຊອບຕໍ່ໜ້າກົດໝາຍກ່ຽວກັບເນື້ອໃນຂໍ້ມູນຂ່າວສານນັ້ນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 11 ເນາະ. ສະນັ້ນຕໍ່ມາໃນມາດຕາ 16 ລັກສະນະຂອງສື່ມວນຊົນ. ສື່ມວນຊົນມີລັກສະນະຕົ້ນຕໍດັ່ງນີ້: ໜຶ່ງ, ລັກສະນະຕົວຈິງ. ສອງ, ລັກສະນະສຶກສາອົບຮົມ. ສາມ, ລັກສະນະແນະນຳ. ສີ່, ລັກສະນະຕໍ່ສູ້. ໂຕນີ້ຖືວ່າຖ້າຫາກເຮົາຈະສ້າງຄລິບ ຫຼືວ່າຈະໂພສຮູບພາບໃດໜຶ່ງຕ່າງໆລົງໃນສື່ສັງຄົມອອນລາຍນັ້ນ ຕ້ອງມີລັກສະນະໃນສີ່ລັກສະນະໂຕນີ້ນະ. ລັກສະນະຕົວຈິງໂຕນີ້ຖືວ່າເປັນລັກສະນະທີ່ມີຂໍ້ມູນຄວາມຈິງເນາະ. ຕົວຢ່າງວ່າເຄື່ອງໄຟຟ້າແຕກບໍ ໂຕນີ້ຕ້ອງມີຄວາມຈິງເນາະ. ແລະ ລັກສະນະສຶກສາອົບຮົມໂຕນີ້ ຄືວ່າຕ້ອງເປັນລັກສະນະສຶກສາອົບຮົມໂຄສະນາ ຫຼືວ່າສຶກສາອົບຮົມໃຫ້ປະຊາຊົນມີຄວາມສາມັກຄີປອງດອງ ຫຼືວ່າສັງຄົມນັ້ນມີຄວາມສາມັກຄີປອງດອງ. ແລະ ທີສາມ ລັກສະນະແນະນຳ ຕົວຢ່າງ ການແນະນຳກົດໝາຍບໍ ຫຼືວ່າການແນະນຳຮີດຄອງປະເພນີອັນດີງາມຂອງຊາດບໍ ໃຫ້ສັງຄົມນັ້ນຮັບຮູ້ບໍ. ແລະ ອັນທີສີ່ ລັກສະນະຕໍ່ສູ້ ໂຕນີ້ ລັກສະນະຕໍ່ສູ້ໂຕນີ້ຖືເປັນລັກສະນະທີ່ຕໍ່ຕ້ານກັບທຸກຮູບແບບ ຫຼືວ່າທຸກການກະທຳທີ່ເປັນການລະເມີດກົດໝາຍບໍ ຫຼືວ່າເປັນການຕໍ່ຕ້ານກັບລັດ ສປປ ລາວບໍເນາະ. ໂຕນີ້ລັກສະນະຕໍ່ສູ້ເນາະ ໂຕນີ້ມັນຈະເປັນສິ່ງສຳຄັນໃນມາດຕາທີ 16 ໂຕນີ້ ຖືວ່າເຮົາຈະສ້າງຄລິບ ຫຼືວ່າໂພສຮູບພາບໃດໜຶ່ງຕ້ອງມີສີ່ລັກສະນະໂຕນີ້ ຈຶ່ງຜ່ານ ແລະ ຈຶ່ງຖືກຕ້ອງຕາມກົດໝາຍເນາະ. ແລະ ຕໍ່ມາໃນມາດຕາ 44 ນະ ກິດຈະກຳສື່ມວນຊົນນະ. ກິດຈະກຳສື່ມວນຊົນມີດັ່ງນີ້ນະ. ໜຶ່ງ, ການຊອກຮູ້ເກັບກຳຂໍ້ມູນຂ່າວສານ. ສອງ, ການໄດ້ຮັບການສະໜອງຂໍ້ມູນຂ່າວສານຈາກສັງຄົມ. ສາມ, ການເຜີຍແຜ່ບົດຂ່າວ ແລະ ແຈ້ງການຕ່າງໆ. ສີ່, ການໃຫ້ຄຳຕອບ. ຫ້າ, ການແກ້ຂ່າວ. ຫົກ, ການບໍລິການ. ເຈັດ, ການບັນເທີງເນາະ. ໂຕນີ້ຖືວ່າເປັນກິດຈະກຳທີ່ວ່າເຮົາຈະສ້າງ ຫຼືວ່າກິດຈະກຳຂອງສື່ມວນຊົນເນາະ. ໂຕນີ້ຖືວ່າເປັນການເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍສື່ມວນຊົນເນາະ ໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈໄປນຳກັນເນາະ ກ່ຽວກັບລັກສະນະ ແລະ ກິດຈະກຳຕ່າງໆຂອງສື່ມວນຊົນ ຫຼືວ່າຂອງສື່ສັງຄົມທີ່ວ່າເຮົາຈະໄດ້ລົງເຜີຍແຜ່ ຫຼືວ່າລົງໃນສື່ສັງຄົມອອນລາຍນັ້ນ ຕ້ອງມີລັກສະນະຕົວຈິງ, ລັກສະນະສຶກສາອົບຮົມ, ລັກສະນະແນະນຳ ແລະ ລັກສະນະຕໍ່ສູ້ເນາະ. ເຊິ່ງບັນດາທ່ານ ທັງໝົດທັງມວນນີ້ແມ່ນການເຜີຍແຜ່ບາງມາດຕາຂອງກົດໝາຍທີ່ກ່ຽວຂ້ອງກັບການກະທຳ ຫຼື ການເຄື່ອນໄຫວລົງຄລິບ ຫຼື ໂພສຮູບພາບຂໍ້ຄວາມຕ່າງໆລົງໃນສື່ສັງຄົມອອນລາຍ. ຖ້າຈະລົງອັນໃດອັນໜຶ່ງລົງໄປໃນສື່ສັງຄົມອອນລາຍ, ພວກເຮົາຄວນຄົ້ນຄິດຕຶກຕອງຢ່າງລະອຽດກ່ອນໂພສລົງ ແລະ ຄວນຄຳນຶງເຖິງຜົນສະທ້ອນຕໍ່ຕົນເອງ, ຕໍ່ບຸກຄົນອື່ນ, ຕໍ່ນິຕິບຸກຄົນ ແລະ ອົງການຈັດຕັ້ງລັດ. ຖ້າມີພຶດຕິກຳໃດໜຶ່ງທີ່ລະເມີດກົດໝາຍແລ້ວ, ທາງອົງການຈັດຕັ້ງທີ່ກ່ຽວຂ້ອງຈະດຳເນີນຕາມຂັ້ນຕອນຂອງກົດໝາຍ, ເຊິ່ງອາດສົ່ງຜົນໃຫ້ທາງດ້ານກົດໝາຍຕາມມາ. ນອກຈາກນັ້ນ, ບັນດາເວັບໄຊຕ່າງໆເນາະ, ບໍ່ວ່າທັງຢູທູບ, ເຟສບຸກ, ຕິກຕັອກເນາະ ກໍມີກົດລະບຽບສະເພາະຂອງມັນ ເພື່ອຄຸ້ມຄອງສື່ສັງຄົມອອນລາຍໃຫ້ເປັນລະບົບເນາະ. ສະນັ້ນ ພວກເຮົາຄວນມີສະຕິລະວັງຕົວຕໍ່ກັບການນຳໃຊ້ສື່ສັງຄົມອອນລາຍຢ່າງຖືກຕ້ອງຕາມກົດຊຸມຊົນຂອງເວັບໄຊ ແລະ ກົດໝາຍຂອງປະເທດຊາດທີ່ເຮົາອາໄສຢູ່ນັ້ນເນາະ. ສະນັ້ນ ການນຳສະເໜີຫົວຂໍ້ທີ່ວ່າ ຢຸດສ້າງຄລິບລົງສື່ສັງຄົມອອນລາຍ ໂດຍບໍ່ຄິດອາດຕິດຄຸກໄດ້ ຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.